ຄືທຸກຄົນ ບັນຍາກາດຕອນນີ້ກະຕີ 4 ແລ້ວ, ພອຍຕື່ນຕັ້ງແຕ່ຕີ 3 ແລ້ວ ເພື່ອເຮັດຫຍັງແລ້ວກະຕີ 4 ທຸກຄົນ ເຮົາຕຽມຕົວເດີນທາງກັບຈາກໂຄລາດແລ້ວເດີ. ການເດີນທາງຂອງເຮົາຄືແບບວ່າເຮົາຕື່ນເດີນທາງແຕ່ເຊົ້າ ລົດກະບໍ່ຄ່ອຍຕິດປານໃດທຸກຄົນ. ເຮົາເດີນທາງຈາກໂຄລາດໄປສະແກ້ວ ແລ້ວກໍເດີນທາງຈາກສະແກ້ວເຂົ້າກຸງເທບ ແລ້ວກໍເດີນທາງຈາກກຸງເທບໄປອາລັນຕໍ່. ການເດີນທາງຂອງເຮົາຄືແບບວ່າເດີນທາງຕັ້ງແຕ່ຕອນເຊົ້າມືດ ຄືບັນຍາກາດແບບນີ້ເຮົາກໍແວະກິນອາເມຊອນກ່ອນທຸກຄົນ ແລ້ວເຮົາກໍຊິເດີນທາງເຂົ້າກຸງເທບ. ຄືບັນຍາກາດແຖວອາເມຊອນຕອນນີ້ກໍງາມແຮງທຸກຄົນ ພອຍກໍເລີຍຂໍຖ່າຍຄລິບ ແລ້ວກໍຖ່າຍຮູບກັບອາ ແລ້ວກໍເດີນທາງຂຶ້ນລົດໄປຕໍ່ໄດ້ແບບນີ້. ຄືດ້ວຍການທີ່ເຮົາຕ້ອງຕື່ນເຊົ້າເດີນທາງແຕ່ເຊົ້າທຸກຄົນ ໜ້າກໍບໍ່ໄດ້ແຕ່ງເລີຍ ທາແຄ່ກັນແດດ ຮອງພື້ນ ລິບສະຕິກເຂົ້າໄປນິດໜ່ອຍ ແລ້ວກໍພໍ. ນີ້ເຮົາກໍຜ່ານເຂົານີ້ແລ້ວ ເຂົາເຈົ້າວ່າເຂົານີ້ມີລິງ ຫຼືວ່າເຂົ້າໄປເບິ່ງລິງໄດ້. ແຕ່ຮູ້ສຶກວ່າແນມຈາກມຸມນອກ ຫຼືວ່າແນມແຕ່ໄກໄປ ເຂົາກໍໂຄດງາມເລີຍທຸກຄົນ ແດດກໍໄດ້ແຈ່ມແຈ້ງມາກ. ແຕ່ພາສາລາວຊິເອີ້ນວ່າພູທຸກຄົນ. ຕອນນີ້ພອຍກໍໂຄດງ່ວງເລີຍ ແຕ່ບໍ່ກ້ານອນ. ສາເຫດທີ່ພອຍກັບອາບໍ່ກ້ານອນ ເພາະວ່າຕ້ອງຊວນຄົນຂັບລົດເວົ້າ ເພາະວ່າຢ້ານຄົນຂັບລົດຂອງເຮົາຫຼັບໃນທຸກຄົນ. ຕອນນີ້ລົດກໍບໍ່ຄ່ອຍຕິດປານໃດທຸກຄົນ. ແຕ່ມື້ນີ້ຮູ້ສຶກວ່າໂຊກດີຢ່າງໜຶ່ງທຸກຄົນ ລົດບໍ່ຄ່ອຍຕິດ ຊິຕິດສະເພາະຕອນຈອດຢູ່ໄຟແດງ. ຕອນນີ້ການເດີນທາງຂອງເຮົາກໍເຂົ້າມາເຂດກຸງເທບແລ້ວທຸກຄົນ ຫຼືວ່າເຂດສາຍໄໝແລ້ວ. ໃນທີ່ສຸດພອຍກໍມາສົ່ງອາຮອດບ້ານແລ້ວທຸກຄົນ. ພໍມາສົ່ງແລ້ວເວົ້າກັນໄປເວົ້າກັນມາ ເຫດການທີ່ບໍ່ຄາດຄິດກໍເກີດຂຶ້ນທຸກຄົນ. ອາພອຍບອກວ່າໝູ່ບ້ານທີ່ອາຢູ່ນັ້ນ ຜ່ານໄປອີກສອງສາມຫຼັງຄືບ້ານພີ່ເບວລາ ທີ່ເປັນນາງເອກດາລາທຸກຄົນ. ອາພອຍບອກວ່າອາພອຍເຫັນລາວມາວິ່ງຕອນເຊົ້າ. ຊຶ່ງອາພອຍເວົ້າຊື່ປັບ ພອຍກໍຮູ້ເລີຍວ່າເປັນໃຜ. ຊຶ່ງລະຄອນທີ່ພອຍມັກເບິ່ງຄືແມ່ຍິງກາລະເກດ ເບິ່ງນຳແລະກະເສົ້ານຳທຸກຄົນ ແລະກະມ່ວນພ້ອມ ແລ້ວກະຫຼາຍໆເລື່ອງ. ຕອນນີ້ເຮົາກໍມາສົ່ງຮອດແລ້ວ ເຮົາກໍຈາກລາກັນໄປຄົນລະທີບກັບເຮືອນໃຜເຮືອນມັນທຸກຄົນ ແລະພອຍກໍໄດ້ບາຍບາຍອາພອຍ ເພາະພອຍຕ້ອງເດີນທາງກັບອາລັນຕໍ່ທຸກຄົນ ເພື່ອຊິຮອດກໍຄົງຕອນເດິກພຸ້ນແລ້ວ. ກ່ອນຊິໄປກັບບ້ານ ເຮົາກໍໄດ້ເວົ້າໃສ່ກັນວ່າ ໄວ້ມື້ໜ້າເຮົາຄ່ອຍພໍ້ກັນ ແລ້ວກໍຄ່ອຍນັດກັນໄປທ່ຽວໃໝ່. ພອຍຂໍຈົບຄລິບກ່ອນເດີທຸກຄົນ ພອຍຊິເດີນທາງກັບອາລັນແລ້ວ.